ດົນຕີເພັດພູທອງ. ຂາຍໄປທາງເນາະ ເຂົາເຈົ້າຊິມາຟ້ອນນຳເຂົາ ຂາຍເຄື່ອງຊ້ຳ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ, ຕອນນີ້ບ່າວສອນຢູ່ທີ່ບ້ານໂຄກເຫັດ ເມືອງທ່າແຂກ ແຂວງຄຳມ່ວນ ໃກ້ກັບບ້ານຍາງໂກມ ໃກ້ກັບບ້ານລຳມະລາດ. ມື້ນີ້ຊິມາພາພີ່ນ້ອງເຮົາມາເລາະມາທ່ຽວງານບຸນກອງເຂົ້າປະຈຳປີບ້ານໂຄກເຫັດ. ພາຍໃນງານເພິ່ນກໍມີກິດຈະກຳຫຼາຍຢ່າງເນາະ, ມີການຂາຍສິນຄ້າ, ມີການພົບງານຕາມປະເພນີເນາະ, ມີການຟ້ອນ ພີ່ນ້ອງເອີຍ. ໄປເບິ່ງນ້ອງໆນັກຮຽນເພິ່ນຟ້ອນຢູ່ໃນວັດເນາະ. ຈາກຟ້ອນແລ້ວກໍມີການແຫ່ຕົ້ນແຫ່ລຳ ກອງເຂົ້າພີ່ນ້ອງ ໜຶ່ງໃນຮີດ 12 ຂອງລາວເຮົາ. ບ້ານໂຄກເຫັດ ໃກ້ກັບບ້ານໂພນເຢຍໃຫຍ່ແດ່ເນາະ, ໃກ້ກັບບ້ານນາລາດຄວາຍ ເປັນເຂດຊານເມືອງທ່າແຂກ ອອກຈາກຕົວເມືອງມາປະມານ 10 ປາຍກິໂລແມັດ. ຮອດວັດແລ້ວພີ່ນ້ອງ ກຳລັງກຽມທີ່ຈະຟ້ອນ. ເນາະ ນີ້ນາງລຳບ້ານນາໂພ ໄປດິ ຟ້ອນແລ້ວບໍ່? ຟ້ອນແລ້ວ ຍັງບໍ່? ເອົາ ຕໍ່ໄປ ຟ້ອນແລ້ວແຫຼະ ເນາະ ຕໍ່ໄປຊຸດທີສອງເນາະ ນາງລຳບ້ານນາໂພ ລຳ ບ້ານຫຍັງນີ້? ສາລະວັນ ກຽມຕົວເດີ ບ້ານຫຍັງເກາະ? ທ່າແຂກ. ເອົາສອງຄົນມານີ້ ຢູ່ໃສໂອ ຮອດຂັ້ນໃດລະໂອເຮົາ ຂັນເຮົາ. ພີ້ ມາພີ້ ຜູ້ຮ້ອງກໍມາ ຂັນມາເດີ ເອົາຂັນມາ ຂັນມາ ໂອມາ ເອົາມາ ມາ ຍ່າງໄດ້ລະ ໝໍສອນນະດົນເນາະ. ຮະ? ເອົາ ຈັດ ຈັດ ພ້ອມບໍ່? ໂຮງຮຽນ ມສ ນາໂດນ. ເອົາ ຈັດແຖວເລີຍເດີ. ເອົາ ເພງຕຳເຂົ້າສາວພວນ ຕຳເຂົ້າສາວພວນເດີ ເພງທີໜຶ່ງ ເພງທີສອງ ລຳຕັງຫວາຍ. ເອົາ ເພງທີໜຶ່ງເລີຍ ຊຸດທີໜຶ່ງ. ຕົບມືຊົມເຊີຍພີ່ນ້ອງເຮົາ. ຕົບມືຊົມເຊີຍແດ່ເດີ. ເອົາ ເຊຍເດີພີ່ນ້ອງ ເຊຍເດີ. ໂຮງຮຽນປາດຖະໜາ. ໂຮງຮຽນປາດຖະໜາ ຕຳແລ້ວເອົາມາຟາດມາຮ່ອນ ແຍກຄຳອ່ອນ ແລະ ກາບເຂົ້າ ເປັດໄກ່ເຈົ້າ ເອີ້ນລູກອອກມາ ກົວເຄຍ ເກັບເຂົ້າເຫ່ຍ ເຄຍແກ້ມເຄຍເດັ່ນ ຟ້ອງສານັ້ນ ໄກ່ຜູ້ຂັງໜູຮ້ອງ ຍາມແສງທອງຕ້ອງຍອດໄປ ປັນສັນໃສ ສຽງຕຳສຽງຟ້າ ສາຍລົມພັດຍິ່ງອ້ອຍອ່ອນ ຍິ່ງສະອອນ ກິ່ນຫອມດອກໄມ້ທີ່ປູກໄວ້ໃນສວນ ສົ່ງກິ່ນຫອມອົບອວນຊື່ນໃຈແທ້. ໂຮງຮຽນປາດຖະໜາ. ສ້າງພູມປັນຍາທ້ອງຖິ່ນ ສູ່ຄວາມຝັນ ປັ້ນດາວຈາກດິນ ສູ່ງານສິນ ເຄື່ອງປັ້ນດິນເຜົາ. ຈຶ່ງເປັນສິນຄ້າພັດທະນາຊີວິດ ສ້າງເສດຖະກິດຄອບຄົວໃຫ້ເຂັ້ມແຂງ ລັດຖະບານສົ່ງເສີມ. ຍັງຄົງສືບສານລູກຫຼານສືບໄປ ແຕ່ເໜືອເທິງໃຕ້ ທາງຖິ່ນດິນລາວ ຍັງຄົງມີຢູ່ ເຄື່ອງປັ້ນດິນເຜົາ ມູນມໍລະດົກຂອງລາວ ຈົ່ງເກັບຮັກສາ ແລະ ພັດທະນາຕໍ່ໄປ. ຕົບມືຊົມເຊີຍ. ຮັກແພງກັນໄວ້ເໝືອນລູກແມ່ດຽວ ຢ່າລືມເດີສຽງແຄນ ແລະ ຄຳຢາ ພາກັນກົມກຽວເດີພີ່ນ້ອງ. ປີໃໝ່ບໍ່ພັດຕານ ຕັ້ງເມືອບ້ານສົມມາພໍ່ແມ່. ຜ່ານຖິ່ນດິນແດນສົ່ງອອກໄປຂາຍ, ຈາກດິນໜຽວນຳມາປັ້ນ, ສ້າງ ແລະ ສັນເຄື່ອງໃຊ້ໄດ້ຫຼາກຫຼາຍ. ບໍ່ຕົ້ນ ຫຸ່ນໃຫຍ່ໆ ເອົາກຽມ ແມ່ນແລ້ວ ເອົາກຽມເປີດ. ເຮີ້ຍ ເປັນແນວໃດ ໄດ້ດິນຫຼາຍຢູ່ບໍ່? ກະໄດ້ຫຼາຍເຕີບຢູ່. ພໍເອົາໄປປັ້ນໝໍ້ຫຼໍ່ໄຫຢູ່ບໍ່? ໂອ້ຍ ເຫຼືອເຟືອ. ໂອ້ ດີໆໆ ຄັກໆໆໆ. ເຮີ້ຍ ຢູ່ລຸ່ມນະມີດິນໜຽວຫຼາຍບໍ່? ຢູ່ເທິງນະມີແຕ່ໝາກຫີນເວີຍ. ກະມີລະບໍ? ເອົາ ເອົາສ່ວນນີ້ລົງໄປຕັກຂຶ້ນມາໃຫ້ແດ່ໄວ. ບໍ່ພໍຫຍັງ ບໍ່ພໍຫຍັງ. ດິນແດນນີ້ ໄປຖ່າຍບໍ່ ພານະ ມີດ້ວຍພູມປັນຍາ ຖ່າຍຢູ່ບໍ່? ປະດິດຄິດ ພາ ຖ່າຍຢູ່ບໍ່? ໄປຖ່າຍຢູ່ບໍ່? ຈົນເປັນສິນຄ້າສົ່ງອອກ ໄປເລາະຕະຫຼາດນັດແລ້ວນະ. ຈາກດິນໜຽວນຳມາປັ້ນ ສ້າງ ແລະ ສັນເຄື່ອງໃຊ້ໄດ້ຫຼາກຫຼາຍ ມີຫຼາຍຮູບ ຫຼາຍແບບ ຫຼາຍລວດລາຍ ເສີມຂະຫຍາຍ ປາດຖະໜາ. ໂຮງຮຽນປາດຖະໜາ. ປັ້ນໄຫປັ້ນໂອ່ງ ຮູບຊົງຫຼາກຫຼາຍ ປັ້ນໝໍ້ຫຼໍ່ໄຫ ໂຖດອກໄມ້ແຈກັນ ປັ້ນຄົກຕຳແຈ່ວ ປັ້ນຖ້ວຍປັ້ນຈານ ແລະເຄື່ອງໃຊ້ເຮືອນຊານ. ໂຮງຮຽນປາດຖະໜາ. ຕົບມືຊົມເຊີຍ ຂອບໃຈຫຼາຍໆ. ຕໍ່ໄປຂໍເຊີນທີມງານ ມສ ນາໂດນ ມາໂດຍລຳຕັ້ງຫວາຍ ລຳຕັ້ງຫວາຍ. ຕົບມືຊົມເຊີຍ ມສ ນາໂດນເດີ. ເຂົ້າມາເລີຍ ເປີດເລີຍເດີ ລຳຕັ້ງຫວາຍ. ອັນນີ້ ຖ່າຍໜ້າປົກກໍໄດ້ບໍ່? ໄດ້ ໄດ້ ໄດ້. ເຂົ້າມາ ເຂົ້າມາ. ມືຊົມເຊີຍ. ຂອບໃຈ ມສ ບ້ານນາໂດນເດີ. ເອົາ ຕໍ່ໄປຊິເປັນບ້ານເຈົ້າພາບບາດນີ້ເນາະ. ເອົາ ຕົບມືຊົມເຊີຍບາດໜຶ່ງ. ກຳລັງຟ້ອນລຳວົງພີ່ນ້ອງເອີຍ. ອອກຈາກທາງເພິ່ນເດີ. ຊົມເຊີຍລົດຈັກ ເອົາລົດຈັກອອກຈາກທາງເພິ່ນເດີ ເພິ່ນຊິອອກແລ້ວ. ຖືວ່າງານຈົບລົງໄປດ້ວຍດີພີ່ນ້ອງເນາະ. ບຸນຂອງເຂົ້າບ້ານໂຄກເຫັດ ມື້ແລງກໍມີການຄົບງານຕື່ມ. ວົງດົນຕີເພັດພູທອງ. ວົງດົນຕີເພັດພູທອງ. ຊື່ໃຜເພັດພູທອງ? ອໍ ຊື່ເຈົ້າເນາະ. ຊື່ຂອງແມ່. ອໍ ສະບາຍດີ ສະບາຍດີ. ອັນນີ້ເຈົ້າຂອງວົງເພັດພູທອງເນາະ ເປັນມິກເຊີພ້ອມເນາະ ທັງເປັນເຈົ້າຂອງວົງ ແລ້ວກໍມິກເອງ. ຊື່ຈັ່ງໃດເນາະ? ຊື່ບ່າວລືຊານເນາະ. ບ່າວລືຊານ ຫຼືວ່າບ່າວຊານເນາະ. ບ່າວລືຊານ ບ່າວຊານກໍໄດ້. ບ່າວຊານ ເປັນເຈົ້າຂອງວົງດົນຕີເພັດພູທອງ. ວົງນ້ອງໃໝ່ບໍ່ ຫຼືວ່າເປີດດົນແລ້ວບໍ່? ວົງເປີດດົນແລ້ວ ແຕ່ວ່າຢຸດເຮັດໄດ້ປີໜຶ່ງ ແລ້ວມາເຮັດໃໝ່. ອໍ ປີ 2025 ແລ້ວເລີ່ມເຮັດໃໝ່. 2025 ຈັດເຕັມກວ່າເກົ່າເນາະ. ແມ່ນໆ ອັບເດດ. ໂອ້ ຄັກອີ່ຫຼີ ເຄື່ອງສຽງຂອງເພິ່ນເນາະ ວ່າເພິ່ນໃຊ້ຍີ່ຫໍ້ຫຍັງພີ່ນ້ອງ. ຖືວ່າເຄື່ອງສຽງໄດ້ມາດຕະຖານເລີຍນີ້. ໂອ້ ເພິ່ນໃຊ້ຍີ່ຫໍ້ BN ເນາະ BN Sound ເປັນຍີ່ຫໍ້ຂອງຄົນລາວເລີຍນີ້ ຢູ່ທ່າແຂກນີ້ BN Sound ຂ້າງລະແປດໜ່ວຍເນາະ. ເພັດພູທອງ ມີລະບົບໄຟແສງສີຢ່າງຄັກແນ່. ວົງຖືວ່າໃຫຍ່ພໍສົມຄວນເນາະ ມີທັງເສບສົດແລ້ວກະດີເຈ. ຕູ້ນີ້ໃຊ້ຍີ່ຫໍ້ຂອງ BN Sound ບໍ່? ແມ່ນໆ ຕູ້ BN Sound. ໂອ້ ຂອງຄົນລາວເຮົາເນາະ. ແມ່ນ ອັນນ່າ ແມ່ນ BN Sound. ເພິ່ນຜະລິດຢູ່ທ່າແຂກແມ່ນບໍ່? ແມ່ນ. ໂອ້ ຄັກລະ ຂ້າງລະຈັກໜ່ວຍຕູ້ເບສ? ຂ້າງລະ 12 ໜ່ວຍຕູ້ເບສ. ປາກເທົ່າໃດ? ອໍເດີ ມີປາກ 21 12 ໜ່ວຍ. ໂອ້ ມີປາກ 18 12 ໜ່ວຍ. ຖືວ່າແຜ່ນດິນສະເທືອນເນາະ. ແມ່ນໆ. ໂອ້ ກະແທກຄັກໄດ໋ນີ້. ຊ່ວງນີ້ຮັບງານຕະຫຼອດເນາະ? ແມ່ນໆ ໄປໝົດທາງໃດກໍ ງານບຸນຂອງເຂົ້າ ບຸນ ງານດອງ ງານຂຶ້ນເຮືອນໃໝ່ ຮັບໝົດເນາະ? ແມ່ນໆ ຮັບໝົດ. ພີ່ນ້ອງເຮົາສົນໃຈວົງດົນຕີກໍທັກມາໄດ້ ຕິດຕໍ່ມາໄດ້ເນາະ ດຽວຊິເອົາເບີຂຶ້ນໃຫ້. ຖືວ່າເປັນວົງໃຫຍ່ ຕູ້ເບສຂ້າງລະ 16. ຈົບຈາກງານໂຄກເຫັດແລ້ວໄປຕໍ່ງານໃດອີກ? ໄປນາພອກທີສອງເນາະ. ນາພອກທີສອງ ເດືອນ 1 ເນາະ. ແມ່ນ ເສບ ເສບນີ້ມີນັກຮ້ອງຮັບເຊີນມາສາມຄົນ. ອໍ ໂທ ນັກຮ້ອງດັງບໍ່? ແມ່ນໆ. ມີໃຜແດ່? ມີເພັດນ້ອຍທ່າແຂກ ແລ້ວກໍມີບຸນເພັງໜຸ່ມເຊ. ອໍ ເປັນນັກຮ້ອງດັງທັງໝົດ. ແມ່ນໆໆ. ດວງດາວນ້ອຍແດນສະຫວັນເນາະ. ແມ່ນ. ບຸນເພັງລູກເມືອງເຊ ກັບໃຜອີກ? ກັບ ນ້ອຍເພັດພູໄທບໍ່? ພູໄທ. ໂອ້ ມືຄີບອດ ຈານເອກ. ນັກຮ້ອງດັງໝົດ ນັກຮ້ອງດັງໃນຄຳມ່ວນ ສະຫວັນນະເຂດເນາະ. ຖືວ່າຮັບງານເລື້ອຍໆເນາະຊ່ວງນີ້. ໄປເລື້ອຍ ໆ. ເອົາ ຂອບໃຈ ຂອບໃຈຫຼາຍ. ບັນຍາກາດໃນງານບຸນກອງເຂົ້າເນາະ ກໍຊິມີພໍ່ຄ້າແມ່ຄ້າມາຂາຍເຄື່ອງ ປີ້ງຂາຍຈາມ. ອໍ ໄມ້ເທົ່າໃດຫົວໃຈນີ້? ໄມ້ 2000. ອໍ ໂທ້ ເປັນຕາແຊບເນາະ. ສະບາຍດີຄົນງາມ ຂາຍຢູ່ທາງເນາະ? ຂາຍລູກຊີ້ນຮອດດອກ. ເຂົາເຈົ້າຊິມາຟ້ອນນຳເຂົາ ຂາຍເຄື່ອງຊ້ຳ. ໄດ້ຟ້ອນນຳເຈົ້າ ຂາຍເຄື່ອງ. ເອົາ ຈົບແລ້ວຕິ? ມ.7 ປີນີ້ແລ້ວຫວາ? ໂດຍ ມ.7. ອໍ ຕຸກຕິກ ຕຸກຕິກກັບໃຜນີ້? ແນະນຳຊື່ແດ່. ອານຸນາ ລືມຊື່ລະ ຈາກໄປ 2 ປີ. ລືມແລ້ວ ລືມແລ້ວ ນ້ອງອານຸນາເນາະ. ເພິ່ນມາຂາຍເຄື່ອງມື້ນີ້ ບໍ່ມີປີ້ງເອັນເນາະ ມີແຕ່ລູກຊີ້ນກັບໄຂ່ລູກ. ໜ່ວຍເທົ່າໃດໄຂ່ລູກຫະ? ໜ່ວຍ 6000. ຂາຍຕຳພ້ອມ. ໂອ້ ໜ້າສົນໃຈເດ້ຕຳນີ້ ຕຳໝາກຫຸ່ງກັບຕຳໝາກກ້ວຍເນາະ. ອໍ ມ.7 ປີນີ້ເນາະ. ໂດຍ ມ.7 ປີ. ຊິໄປຕໍ່ໃສຮຽນຈົບຫະ? ຍັງບໍ່ຮູ້. ໄປເລື້ອຍເນາະ. ຫາກໍມາຂາຍບໍ່ນີ້ ຫຼືວ່າຂາຍແຕ່ວານນີ້? ສອງມື້ແລ້ວ. ອໍ ຄົນຫຼາຍເນາະ. ຄົນຫຼາຍ ເພາະວ່າມັນບໍ່ໜາວປານໃດ. ປີນີ້ງານໃຫຍ່ເນາະ. ໂດຍ ງານໃຫຍ່. ດ້ານນອກມີຮ້ານຂາຍເຄື່ອງຫຼິ້ນເນາະ ມີຮ້ານສັດໝາກປຸມເປົ້າ. ນີ້ເປັນຄລິບພາບບັນຍາກາດງານບຸນກອງເຂົ້າບ້ານໂຄກເຫັດເນາະພີ່ນ້ອງ ເມືອງທ່າແຂກ. ເອົາ ວັນນີ້ຂໍປິດຄລິບນີ້ໄວ້ສ່ຳນີ້ກ່ອນເດີເນາະ ຄລິບໜ້າພົບກັນໃໝ່. ສະບາຍດີ.